ສະບາຍດີເໝິດທຸກທ່ານທີ່ເຂົ້າມາຕິດຕາມຮັບຊົມເນາະ, ທັກທາຍສະບາຍດີກັນທຸກທ່ານ. ຕອນນີ້ກໍຢູ່ຖຽງນາເນາະ, ອາກາດກໍເຢັນໆສະບາຍເນາະ, ມາເລືອກຖ່າຍຄລິບຢູ່ຖຽງນາເນາະ, ອາກາດກໍເຢັນສະບາຍ ງຽບສະຫງົບດີ. ແລ້ວຢູ່ຝັ່ງນີ້ກໍຈະເປັນຫ້ວຍນ້ຳເນາະ, ຕິດກັບແມ່ນ້ຳທຸກທ່ານ. ຄລິບນີ້ກໍຈະມາລົມກັນເນາະ, ມາເລົ່າເລື່ອງກ່ຽວກັບຄົນອາເມລິກາເນາະ, ເຊື້ອສາຍມົ້ງທຸກທ່ານ ທີ່ຖືກສົ່ງກັບລາວເນາະ. ເຊິ່ງມີເຄສໜຶ່ງທີ່ຄຳຕຸກເອງກະຕິດຕາມເບິ່ງຂ່າວຢູ່ທຸກທ່ານເນາະ, ວ່າປັດຈຸບັນນີ້ກະມີຄົນເມກາເນາະ ເຊື້ອສາຍລາວ ຄົນເຊື້ອສາຍມົ້ງເນາະ ທີ່ຖືກກັບມາຢູ່ລາວເນາະ. ເຊິ່ງວ່າເຄສນີ້ຄຳຕຸກກະຈະເບິ່ງຕິດຕາມຂ່າວຈາກຊ່ອງຂອງ ຂໍອະນຸຍາດຈາກຊ່ອງອ້າຍໂຈ້ ອ້າຍຕຸ້ຍເດີເນາະ. ດຽວກໍຈະມາ ເພາະວ່າຈະເປັນເຄສຂອງອ້າຍຈອນເນາະ, ຊື່ອ້າຍຈອນ ເພິ່ນຈະເປັນຄົນເຊື້ອສາຍມົ້ງເນາະ ທີ່ຖືກກັບມາຢູ່ລາວທຸກທ່ານ. ເພິ່ນກໍບໍ່ມີຍາດຕິພີ່ນ້ອງຢູ່ລາວເນາະ, ຍາດຕິພີ່ນ້ອງຢູ່ລາວເພິ່ນກໍບໍ່ມີເນາະ, ຖືວ່າຖືກກັບມາຢູ່ລາວເຮົາ. ແລະອີກຢ່າງເພິ່ນກໍບໍ່ຮູ້ພາສາລາວທຸກທ່ານ, ກໍຮູ້ແຕ່ພາສາອັງກິດເນາະ ກັບພາສາມົ້ງ. ພາສາມົ້ງບໍ່ຮູ້ ບໍ່ແນ່ໃຈວ່າເພິ່ນຮູ້ຫຼາຍ ຫຼືວ່າຮູ້ໜ້ອຍຫຼືຫຼາຍສ່ຳໃດເນາະ ພາສາມົ້ງ. ເພິ່ນກໍຖືກກັບມາຢູ່ລາວເຮົາເນາະ, ກໍບໍ່ມີຍາດຕິພີ່ນ້ອງມາປຸກເຮືອນປຸກຊານອັນເດີມມາຢູ່ລາວທຸກທ່ານເນາະ. ດຽວຄຳຕຸກກໍຈະເວົ້າໄປ ແລ້ວກໍຈະມີຄລິບເນາະ, ກໍເອົາຄລິບຈາກຊ່ອງອ້າຍຕຸ້ຍເນາະ ທີ່ວ່າເພິ່ນໄປຖ່າຍຄລິບ ແລ້ວກໍໄປຊ່ວຍເຫຼືອລາວເນາະ, ໄປຊ່ວຍເຫຼືອອ້າຍຈອນເນາະ, ຊື່ອ້າຍຈອນ ທີ່ວ່າເພິ່ນໄດ້ຖືກກັບມາຢູ່ລາວຫັ້ນເນາະ. ດຽວກໍຈະເອົາຄລິບໃຫ້ທຸກທ່ານເຮົາໄດ້ເບິ່ງພ້ອມເນາະ, ແລ້ວກໍເຮົາມາລົມກັນ ແລ້ວກໍເປັນຈັ່ງໃດເພິ່ນຈຶ່ງກັບມາຢູ່ລາວເນາະ. ກ່ອນອື່ນເຮົາຕ້ອງໄດ້ລົມກ່ຽວກັບຄົນອາເມລິກາເຊື້ອສາຍລາວ ຫຼືວ່າເຊື້ອສາຍມົ້ງເນາະ, ບໍ່ແມ່ນ ທີ່ໄດ້ຢູ່ອາເມລິກາເນາະ ແລ້ວກໍຖືກສົ່ງກັບມາຢູ່ລາວເຮົາເນາະ. ໂດຍສ່ວນໃຫຍ່ແລ້ວ ໃນປັດຈຸບັນນີ້ລັດຖະບານເຮົາກໍໄດ້ມີການເຊັນເນາະ ທີ່ວ່າໃຫ້ຄົນລາວເຮົາໄດ້ກັບຄືນມາຢູ່ເນາະ ມາຢູ່ລາວເຮົາ ທີ່ວ່າຖືກຢູ່ອາເມລິກາໄດ້ສົ່ງກັບເນາະ ໄດ້ເຊັນ ໄດ້ຮັບເອົາທຸກທ່ານເນາະ. ແລ້ວກໍບັນຫາມັນກໍມີຍ້ອນວ່າບາງທ່ານເນາະ ທີ່ໄດ້ໄປອາເມລິກາແລ້ວ ໄປໄດ້ດົນແລ້ວທຸກທ່ານເນາະ ໄປດົນ ກໍອາດຈະບໍ່ຮູ້ພາສາລາວເນາະ ໄປຢູ່ພຸ້ນກໍຫຼາຍປີແລ້ວ ຈະບໍ່ຮູ້ພາສາລາວ ໄດ້ຖືກສົ່ງກັບມາຢູ່ລາວ. ເຮົາຕ້ອງອາໄສແບບໃດ? ຖ້າມີຍາດຕິພີ່ນ້ອງຢູ່ລາວນີ້ກໍດີແບບໜຶ່ງເນາະ, ຄັນວ່າບໍ່ມີຈະກັບມາຢູ່ໄດ້ຈັ່ງໃດທຸກທ່ານເນາະ? ຈະເຮັດວຽກຢູ່ໃສ? ຈະຢູ່ໃສແດ່ເນາະ? ຄັນກ່ອນທີ່ເຮົາຈະຖືກກັບມາຢູ່ລາວນີ້ ເຂົາເຈົ້າກໍຈະມີ ເອີ້ນວ່າໜ່ວຍງານເນາະ ໜ່ວຍງານຮັບຜິດຊອບກັບມາຢູ່ລາວ. ຄັນວ່າເປັນຄົນດີເພິ່ນກໍສຶກສາອົບຮົມເນາະ ເປັນຄົນດີເນາະ ປະພຶດເປັນຄົນດີຫັ້ນແຫຼະ ກໍເປັນຄົນດີ ແລ້ວກໍເພິ່ນກໍສຶກສາອົບຮົມເນາະ ຕ່າງໆ ແລ້ວກໍມີໜ່ວຍງານຮັບຜິດຊອບ ໂດຍສະເພາະທຸກທ່ານຢູ່ລາວເນາະ ມີໜ່ວຍງານຮັບຜິດຊອບ ແລ້ວກໍຊອກບ່ອນຢູ່ໃຫ້ທຸກທ່ານ ເປັນຈັ່ງຊີ້ເນາະ. ຄັນເປັນຄົນດີເພິ່ນກໍຮັບໝົດເນາະ ນອກຈາກເປັນຄົນ ເອີ້ນວ່າຄົນບໍ່ດີຫັ້ນນະ ນອກຈາກເປັນຄົນບໍ່ດີ ເພິ່ນກະອາດຈະພິຈາລະນາເປັນແບບໜຶ່ງເນາະ. ຄັນວ່າຄົນລາວເປັນຄົນດີ ເພິ່ນກະຊອກທີ່ດິນຊອກຫຍັງໃຫ້ຢູ່ ປຸກເຮືອນປຸກຊານໃຫ້ຢູ່ເນາະ ກະຫາກມີໜ່ວຍງານກ່ຽວຂ້ອງຢູ່ທຸກທ່ານເນາະ. ດຽວກ່ອນອື່ນໝົດ ເຮົາກໍຈະໃຫ້ທຸກທ່ານເຮົາເບິ່ງຄລິບກ່ອນເນາະ. ຕ້ອງຂໍອະນຸຍາດຈາກຊ່ອງຂອງອ້າຍຕຸ້ຍນຳເດີເນາະ ທີ່ເອົາຄລິບໃຫ້ທຸກທ່ານເຮົາໄດ້ເບິ່ງເນາະ. ເອົາຄລິບສັ້ນໆໃຫ້ທຸກທ່ານເຮົາເບິ່ງກ່ອນເນາະ. ດຽວເຮົາໄປຕິດຕາມເບິ່ງຄລິບນຳກັນທຸກທ່ານ. ເອົາ ສະບາຍດີທຸກຄົນ. ມື້ນີ້ກໍເປັນມື້ວັນຈັນເນາະ ເປັນມື້ວັນຈັນທີ່ວ່າເປັນຄັ້ງເທື່ອທີສອງ ທີ່ວ່າເຮົາໄດ້ມາ ທີ່ເຂົ້າມາຊ່ວຍເຫຼືອ ທີ່ວ່າລາວມົ້ງຄົນໜຶ່ງທີ່ວ່າເຂົ້າມາທຳງານຢູ່ນີ້ ທີ່ຖືກດີພອດ ສົ່ງກັບຄືນ ມາຢູ່ລາວ ມາຢູ່ລາວເນາະ. ເຮົາມາຫວ່າງແລ້ວນີ້ກໍມາ ກໍບໍ່ແນ່ໃຈວ່າເພິ່ນມາຢູ່ ຄົນບ້ານນອກເນາະ. ບັດນີ້ເຮົາກໍມີເຄື່ອງເລັກໆນ້ອຍໆ ແລ້ວກໍຊື້ເຄື່ອງບໍລິໂພກແດ່ທີ່ເຂົ້າມາຊ່ວຍເຫຼືອຄົນ. Same old thing, man. Mark, man. Mark, yeah, yeah. Yeah, nice to meet you. I remember when we hung out one night. I think we hung out one night. ແລະທີມງານກໍມານຳກັນສີ່ຫ້າຄົນ. Hector or something? I think so. I think so. Okay, okay. Well, it's good to see you. Yeah, yeah. Listen, ອັນນີ້ກໍຈະເປັນທີມງານຂອງ ສະບາຍດີ. We're gonna wait. We'll let Joe, 'cause Joe set this whole thing up, man. You know what I mean? He got a lot of love. ມາກິນແຊບ ແລ້ວກໍນິວຢູທູບເບີ ແລ້ວກໍ ເປັນເຮືອນລາວເນາະ ໂຈ້ຄົນບ້ານນອກເນາະ ມານຳກັນ. ກະທ່ອມນ້ອຍຈັ່ງຊີ້ເນາະ. ອັນນີ້ເປັນບ້ານຂອງລາວທີ່ວ່າບ້ຽວຂຶ້ນມາເອງ ໃສ່ອັນນ່າ ພລາຍວູດ ພໍດີລວງກວ້າງນີ້ກໍຊິປະມານແມັດປາຍ ລວງຍາວນີ້ກໍປະມານ 2 ແມັດນີ້ແຫຼະ ມຸງດ້ວຍຫຍ້າເນາະ. ລຸ່ມນີ້ກໍປູດ້ວຍດິນຈີ່ນີ້ແຫຼະ. All over the world, they heard your story, you know, and we're just here to help you out, man. I'm really speechless and ອ້າຍເພິ່ນຈະບໍ່ຮູ້ພາສາລາວເດີທຸກທ່ານເນາະ ອ້າຍເພິ່ນບໍ່ຮູ້ພາສາລາວ ຮູ້ແຕ່ພາສາອັງກິດເນາະ ເວົ້າພາສາອັງກິດເລີຍເນາະ ໃນການສື່ສານ. And then I had brother and sister in Mika, you know, I appreciate all the help and all the greatness that everybody come. I think what really touched me most was when everybody came together and just, like, made this happen. Yeah. But if it wasn't for Joe, then, you know, I think this would be a little bit, you know, the situation might not, you know, it might take a little while, you know what I mean? Yeah, well, yeah, so listen, the community came, man. Yeah, the family came through, you know, everybody came through, and then Could I ask you to do a favor? Yeah. Could you show us your face? Is that cool? Yeah. ເນາະ ອັນນີ້ກໍຖືວ່າໃຫ້ທຸກທ່ານເຮົາໄດ້ເບິ່ງນຳເນາະ ເອົາຄລິບສັ້ນໆໃຫ້ທຸກທ່ານເຮົາໄດ້ເບິ່ງເນາະ. ຄັນວ່າທຸກທ່ານຢາກເບິ່ງຄລິບເຕັມເນາະ ຄລິບຍາວໆ ກໍຢ່າລືມເຂົ້າໄປເບິ່ງຊ່ອງອ້າຍຕຸ້ຍເພິ່ນໄດ້ເດີທຸກທ່ານເນາະ. ດຽວອັນຄຳຕຸກຈະເອົາຊ່ອງອ້າຍເພິ່ນໄວ້ຢູ່ກ້ອງຄອມເມັນນີ້ເນາະ ໃຫ້ທຸກທ່ານເຮົາໄດ້ຕິດຕາມເຂົ້າໄປເບິ່ງໃນຊ່ອງອ້າຍເພິ່ນເນາະ ຄລິບເຕັມ. ດຽວຈະມາລົມກັນເນາະທຸກທ່ານ ກ່ຽວກັບຄົນລາວເຊື້ອສາຍມົ້ງເນາະ ກໍຄືຄົນມົ້ງ ຄົນອາເມລິການັ້ນແຫຼະ ເຊື້ອສາຍມົ້ງທີ່ຖືກກັບມາຢູ່ລາວເຮົາເນາະ. ແຕ່ຄັນມີໜ່ວຍງານຮັບຜິດຊອບເນາະ ຖືວ່າຄັນເພິ່ນຮູ້ພາສາມົ້ງເນາະ ກໍຢາກໃຫ້ແບບວ່າຈັດໄປຢູ່ຊຸມຊົນຂອງຄົນມົ້ງທຸກທ່ານ ກໍຄືເພິ່ນອາດຈະສື່ສານກັນໄດ້ອີກຕື່ມເນາະ. ເພາະວ່າຕອນນີ້ເພິ່ນສື່ສານໄດ້ແຕ່ພາສາອັງກິດທຸກທ່ານເນາະ ແລ້ວກໍຈະສື່ສານໄດ້ພາສາອັງກິດ ເຮົາກໍຈະສື່ສານຄົນອ້ອມຂ້າງອາດຈະຍາກເນາະ ຄົນລາວເຮົາ. ອັນນີ້ແຫຼະທຸກທ່ານເນາະ ຖືວ່າມາຢູ່ລາວເຮົາກະ ເພິ່ນກະ ຄົນລາວເຮົາກະຕ້ອນຮັບເນາະ ຕ້ອນຮັບ ກະຊ່ວຍເຫຼືອກັນແຫຼະທຸກທ່ານ ທຸກໆໄດ້ຍາກອີ່ຫຍັງກະຊ່ວຍເຫຼືອກັນເນາະ ກະຕ້ອນຮັບ. ຂໍແຕ່ທຸກທ່ານທີ່ຖືກກັບມາຢູ່ລາວເຮົາເປັນຄົນດີເນາະ ຊ່ວຍເຫຼືອເຊິ່ງກັນແລະກັນທຸກທ່ານເນາະ ປະກອບສ່ວນໃນການຮັກຊາດ ຮັກສາປະເທດຊາດຂອງເຮົາເນາະທຸກທ່ານເນາະ. ດຽວເຮົາກໍຈະລອງອ່ານຄອມເມັນເນາະ ສຳລັບ FC ທີ່ຄອມເມັນມາຈະເປັນຈັ່ງໃດເນາະ ທຸກທ່ານ. ດຽວເຮົາຈະອ່ານຜູ້ທຳອິດເລີຍເດີທຸກທ່ານເນາະ. ຜູ້ທຳອິດເພິ່ນຄອມເມັນວ່າ ເພິ່ນຈະຄອມເມັນພາສາອັງກິດເດີທຸກທ່ານເນາະ ແຕ່ຄຳຕຸກໄດ້ແປເນາະ ແປເປັນພາສາໄທ ແລ້ວຄຳຕຸກຈະຂຶ້ນໃຫ້ທຸກທ່ານເຮົາໄດ້ອ່ານພ້ອມກັນເລີຍເນາະ. ຜູ້ທຳອິດເລີຍແມ່ນເພິ່ນຈະຄອມເມັນວ່າ ທ່ານທຳອິດເນາະ ຂໍຂອບຄຸນເນາະ ອັນນີ້ຈະແປເປັນພາສາໄທເນາະທຸກທ່ານ. ຂໍຂອບຄຸນພີ່ນ້ອງຊາວລາວທຸກທ່ານເນາະ ຄວາມຮັກ ແລະ ການສະໜັບສະໜູນພວກທ່ານມອບໃຫ້ແກ່ຊາຍຜູ້ຕ່ຳຕ້ອຍຄົນນີ້ ເກີນກວ່າບັນຍາຍເປັນຄຳ ຜູ້ໃດໂຜດຊ່ວຍເຂົາໃຫ້ໄດ້ຮັບບັດປະຊາຊົນ ແລະ ເອກະສານຕ່າງໆ ເພື່ອໃຫ້ເຂົາຈະໄດ້ໃຊ້ຊີວິດໃນລາວໄດ້ຢ່າງເຕັມທີ່. ໃຄໆກໍຄົງກົວເນາະ ເລື່ອງກົວ ແລະ ຫຼົງທາງໃນປະເທດທີ່ພູດພາສາໄມ່ໄດ້. ຍິ່ງຖ້າຕ້ອງປະເຊີນກັບບັນຫາທາງກົດໝາຍດ້ວຍແລ້ວ ຍິ່ງແຍ່ໄປກວ່ານັ້ນ. ຂໍ ພະເຈົ້າອວຍພອນທຸກທ່ານເນາະ. ອັນນີ້ກໍຈະເປັນຄຳຄອມເມັນທ່ານທຳອິດເລີຍທຸກທ່ານເນາະ. ອັນນີ້ກໍເພິ່ນຈະເວົ້າເປັນພາສາອັງກິດເດີທຸກທ່ານ ສ່ວນໃຫຍ່ເລີຍ. ກໍແປເປັນພາສາເນາະ ອັນນີ້ແປເປັນພາສາໄທເນາະ. ອັນນີ້ກໍຄືຄອມເມັນ ດຽວເຮົາໄປເບິ່ງທ່ານທີສອງເນາະ ຄອມເມັນທ່ານທີສອງເລີຍ. ທ່ານທີສອງກໍຄອມເມັນວ່າ ຂໍຂອບຄຸນເປັນພິເສດເນາະ ຢ່າງຍິ່ງສຳລັບພີ່ນ້ອງຊາວລາວທຸກທ່ານ. ພວກຄຸນເປັນຄົນດີມາກໆ ສຳລັບຊາວລາວໃນປະເທດລາວ, ລວມເຖິງຊາວລາວໃນອາເມລິກາທີ່ບໍລິຈາກເງິນ ແລະ ສິ່ງຂອງມາກມາຍໃຫ້ກັບຈອນນີເນາະ ອ້າຍຈອນນີ. ຫວັງວ່າຄວາມສຳພັນລະຫວ່າງຊາວມົ້ງ ແລະ ຊາວລາວຈະໄມ່ແຕກຫັກໄປຕະຫຼອດການ. ຂອບຄຸນທຸກທ່ານຄັບເນາະ. ອັນນີ້ກໍເປັນຄຳຄິດເຫັນຂອງ FC ເນາະ ຂອງຫຼາຍໆທ່ານເນາະ ທີ່ຄອມເມັນມາ. ແຕ່ອັນນີ້ກໍຍົກຄອມເມັນສາມສີ່ຄອມເມັນໃຫ້ທຸກທ່ານເຮົາໄດ້ເບິ່ງກັນເນາະ. ເປັນພາສາອັງກິດ ແຕ່ຄຳຕຸກໄດ້ແປເປັນພາສາໄທແລ້ວເນາະ. ດຽວເຮົາມາເບິ່ງເປັນພາສາລາວເຮົາເນາະ ເປັນ FC ທ່ານນີ້ວ່າຈັ່ງໃດເນາະ. ຊ່ວຍກັນໃນວາລະຈຳເປັນເນາະ ຈະເປັນຄົນມົ້ງຄົນລາວ ເຮົາແຍກກັນບໍ່ໄດ້ ເຖິງວ່າບາງບຸກຄົນຈະທະເຍີທະຍານເວົ້າແຊກສັນກັນ ກະຖືເປັນຂອງທຳມະດາ ແລະ ສ່ວນບຸກຄົນເທົ່ານັ້ນ. ແຕ່ຄວາມຈິງແລ້ວ ເຮົາຄືລູກຫຼານຂອງຊາວລາວທັງໝົດທຸກທ່ານ. ອັນນີ້ກໍຈະເປັນຄວາມຄິດເຫັນທ່ານທີສາມເນາະ. ທ່ານທີສີ່ວ່າຈັ່ງໃດທຸກທ່ານ ດຽວຕິດຕາມເບິ່ງ. ຂໍຂອບໃຈທຸກຄົນທີ່ຢູ່ພາຍໃນ ແລະ ຕ່າງປະເທດທີ່ຊ່ວຍເຫຼືອຈອນນີທາງດ້ານວັດຖຸ ເງິນຄຳ ແລະ ຈິດໃຈ ທີ່ສົ່ງກັບມາປະເທດລາວ ໃຫ້ມີກຳລັງໃຈສູ້ຊີວິດຕໍ່ໄປເນາະ. ຊີວິດຕ້ອງເດີນຕໍ່ໄປ ດີແລ້ວທີ່ຖືກສົ່ງມາຢູ່ລາວ ກັບຄືນມາບ້ານເກີດເມືອງນອນຂອງເຮົາ. ປະເທດລາວ ແລະ ປະຊາຊົນລາວຍິນດີຕ້ອນຮັບທຸກທ່ານທຸກຄົນເດີນະ. ອັນນີ້ກໍຈະເປັນຄຳຄິດເຫັນເນາະ ອີກທ່ານໜຶ່ງ. ດຽວເຮົາເບິ່ງຄວາມຄິດເຫັນອີກ ຄຳຄິດເຫັນຕໍ່ໄປທຸກທ່ານເນາະ. ດຽວເຫັນແລ້ວນ້ຳຕາຈະໄຫຼເດ້ ຄົນລາວເຮົາມີນ້ຳໃຈຫຼາຍ. ຂໍຊົມເຊີຍຄົນລາວເຮົາໃຈດີ. ຂໍອາຍທີມງານເປັນຜູ້ໄປຊ່ວຍລາວ ອາຍໄປຊ່ວຍລາວ ອາຍທຸກຄົນຢູ່ດີມີແຮງ ມີເງິນຄຳລ່ຳລວຍເດີ. ຂໍຂອບໃຈເນາະທຸກທ່ານ. ອັນນີ້ກໍຖືວ່າເປັນຄຳຄິດເຫັນ FC ແລ້ວກໍເຫັນທຸກໆທ່ານທີ່ເຂົ້າມາເບິ່ງຂອງອ້າຍຈອນນີເນາະ. ເພິ່ນກໍມີຄວາມຄິດເຫັນຕ້ອນຮັບເຮົາເນາະ ຢູ່ກັບມາຢູ່ລາວເຮົາກໍດີເນາະ ກັບມາຢູ່ບ້ານເກີດເມືອງນອນເຮົາເນາະ ທຸກທ່ານ ໃຊ້ຊີວິດບັ້ນປາຍກໍດີເນາະ. ເພິ່ນກໍຕ້ອນຮັບ ຄັນວ່າເປັນຄົນດີຊ່ວຍເຫຼືອປະເທດຊາດເນາະ ມີສ່ວນຮ່ວມໃນການສ້າງສາປະເທດຊາດເຮົາເນາະ ເພິ່ນກໍບໍ່ປະບໍ່ຖິ້ມເຮົາເນາະ ພັກລັດເຮົາກໍບໍ່ປະບໍ່ຖິ້ມຄືກັນເດີທຸກທ່ານເນາະ. ນີ້ກໍຖືວ່າໃຫ້ທຸກທ່ານເຮົາໄດ້ໂອ້ລົມກັນເນາະ. ແລ້ວກໍຍັງມີຄົນລາວເນາະ ຄົນອາເມລິກາເຊື້ອສາຍລາວເຮົາຢູ່ຕ່າງປະເທດນີ້ກໍຫຼາຍທຸກທ່ານ. ບາງຄົນກໍມີລູກມີເມຍເນາະ ຢາກກັບມາໃຊ້ຊີວິດຢູ່ລາວເນາະ ໃນຊີວິດບັ້ນປາຍເຮົາກໍມີເນາະ ແຕ່ກໍຍັງບໍ່ທັນ ຍັງບໍ່ແນ່ໃຈ ແລ້ວກໍບໍ່ກ້າຕັດສິນໃຈນະ ທີ່ຈະກັບມາຢູ່ລາວ ຈະກັບມາຢູ່ຈັ່ງໃດເນາະ ຈະມາມີຄວາມປອດໄພຈັ່ງໃດທຸກທ່ານເນາະ. ຄຳຕຸກເອງກໍຂໍບອກເລີຍວ່າເນາະ ຢູ່ລາວເຮົາກໍດີຄືກັນທຸກທ່ານເນາະ ຄັນເຮົາບໍ່ເຮັດຜິດລະບຽບກົດໝາຍ ມາຢູ່ໂດຍສັນຕິ ມາຢູ່ກະສ້າງສາປະເທດຊາດເນາະ ຊ່ວຍເຫຼືອປະເທດຊາດເນາະ ມີສ່ວນຮ່ວມ ມີຫຍັງຕ່າງໆເນາະ ສ້າງປະເທດຊາດໃຫ້ຂອງລາວເຮົາເນາະ ເພິ່ນກະຕ້ອນຮັບເນາະ ເພິ່ນກະບໍ່ປະບໍ່ຖິ້ມຄືກັນທຸກທ່ານເນາະ. ທ່ານທີ່ຢູ່ຕ່າງປະເທດເນາະ ກໍກັບມາຢູ່ລາວ. ອັນນີ້ກໍຂອບໃຈຈາກຊ່ອງຂອງອ້າຍໂຈ້ເນາະ ອ້າຍໂຈ້ກັບອ້າຍຕຸ້ຍເດີເນາະ ເພິ່ນກໍເປັນຄົນອາເມລິກາ ເຊື້ອສາຍລາວຄືກັນເນາະ ເພິ່ນກັບມາຢູ່ລາວ ເພິ່ນກໍກັບມາຢູ່ລາວເນາະ ເພິ່ນກໍໄປຊ່ວຍເຫຼືອ ແລ້ວກໍໄປສຳພາດຂອງອ້າຍຈອນນີນີ້ເນາະ ເປັນເຄສທີ່ກັບມາຢູ່ ຖືກສົ່ງກັບເນາະ ເປັນຄົນເຊື້ອສາຍມົ້ງເນາະທຸກທ່ານ ທີ່ກັບມາຢູ່ລາວເຮົາ. ພິ່ນກໍມີການຊ່ວຍເຫຼືອ ແລ້ວກໍມີທັງຄົນມົ້ງ ຄົນລາວເຮົາທີ່ຢູ່ທາງອາເມລິກາ ເພິ່ນກໍມາສະໜັບສະໜູນຊ່ວຍເຫຼືອເພິ່ນຄືກັນເນາະ. ແຕ່ຕົກທຸກຍາກກໍຊ່ວຍເຫຼືອກັນໄປທຸກທ່ານນະ. ເຮົາບໍ່ປະບໍ່ຖິ້ມກັນເນາະ, ຄົນລາວຈະຢູ່ໃສເຮົາກໍຮັກກັນທຸກທ່ານ, ບໍ່ວ່າຈະຢູ່ເມືອງນອກ ຢູ່ເມືອງລາວເຮົາກໍຮັກກັນເນາະ. ອັນນີ້ກໍຖືວ່າເປັນເຂດຂອງອ້າຍຈອນນີເດີທຸກທ່ານ, ເຮົາມາເລົ່າມາເອົາລົມກັນ ໃຫ້ທຸກທ່ານເຮົາໄດ້ຟັງເບິ່ງໄປນຳກັນເນາະ. ແຕ່ວ່າກໍມີ ເອີ້ນວ່າຄົນລາວເນາະ ທີ່ສົ່ງກັບເຮົານີ້ເນາະ ທີ່ເຮົາລົມກັນນີ້ ຄົນລາວທີ່ສົ່ງກັບຫຼາຍໆເຂດຄືກັນທຸກທ່ານເນາະ. ບາງຄົນກໍມາສ້າງ ມີຄອບຄົວເນາະ ກັບມາຢູ່ລາວກໍມີ ສ້າງຄອບສ້າງຄົວ ມີລູກມີເມຍ ມີຍາດຕິພີ່ນ້ອງມາຢູ່ລາວ ມີເຮືອນມີລົດໃຫຍ່ໆກໍມີທຸກທ່ານເນາະ. ຍັງມີຫຼາຍເຂດ ດຽວຄລິບໜ້າກໍຈະມາເລົ່າອີ່ຫຍັງເຂດຕົວໃດໃຫ້ທຸກທ່ານເຮົາຟັງ ກໍຢ່າລືມຕິດຕາມເບິ່ງນຳກັນເນາະ. ສຳລັບຄລິບນີ້ເຮົາກໍມາຈະຈົບຄລິບປະມານນີ້ທຸກທ່ານ. ຕອນນີ້ກໍໄປພົບກັນໃນຄລິບໜ້າທຸກທ່ານ. ຕອນນີ້ກໍຢູ່ຖຽງນາເນາະ ມາອັດຄລິບໃຫ້ທຸກທ່ານເຮົາເບິ່ງເນາະ. ໄວ້ພົບກັນໃໝ່ເດີທຸກທ່ານເນາະ. ກ່າວຄຳວ່າ ສະບາຍດີ.